ຫວ່າງ ໄຊຍະວົງ ເລຂາພັກນາຍບ້ານ ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 26 ມີນາ 2026 ນີ້ວ່າ ຈາກເຫດການພາຍຸໝາກເຫັບໃນວັນທີ 22 ມີນາທີ່ຜ່ານມາ ໄດ້ສ້າງຄວາມເສຍຫາຍຢ່າງຫຼວງຫຼາຍໃຫ້ແກ່ເຮືອນຊານຂອງປະຊາຊົນພາຍໃນບ້ານ, ເຊິ່ງໃນຈຳນວນ 1,593 ຄອບຄົວ ແມ່ນໄດ້ຮັບຜົນກະທົບທັງໝົດ 100%. ປັດຈຸບັນໄດ້ມີຫຼາຍພາກສ່ວນມາຊຸກຍູ້ ແລະ ໃຫ້ການຊ່ວຍເຫຼືອ. ອີງໃສ່ສະພາບຄວາມເປັນຈິງທີ່ວັນທີ 22 ຜ່ານມານັ້ນ ບ້ານພວກເຮົາໄດ້ພົບຜົນກະທົບກ່ຽວກັບພາຍຸລະດູຮ້ອນ ຖືວ່າເຮັດໃຫ້ໝາກເຫັບຕົກຫຼາຍ ຖືວ່າເຮັດໃຫ້ປະຊາຊົນພວກເຮົາມີຖືກຜົນກະທົບກ່ຽວກັບບ້ານຊ່ອງເຮືອນຊານ ເຮັດໃຫ້ຫຼັງຄາເຮືອນເປ່ເພຢ່າງຫຼວງຫຼາຍ. ສະເພາະບ້ານພວກເຮົານີ້ມີຈຳນວນຄອບຄົວທັງໝົດແມ່ນ 1,593 ຄອບຄົວ ຖືວ່າຖືກຜົນກະທົບ 100% ເນາະ. ຫຼັງຈາກຫັ້ນແລ້ວແມ່ນມີຢູ່ສາມໜ່ວຍເນາະ ທີ່ຜົນກະທົບເບົາບາງໜ້ອຍໜຶ່ງ ເຫຼືອນັ້ນລະຖືວ່າສົມຄວນເນາະ ສາເຫດໃຫ້ປະຊາຊົນພວກເຮົາກໍພົບຄວາມຫຍຸ້ງຍາກ. ແລະ ຫຼັງຈາກເກີດຫັ້ນມາຮອດປັດຈຸບັນນີ້ ກໍມີຫຼາຍພາກສ່ວນເຂົ້າມາຊຸກຍູ້ ຕົ້ນຕໍກໍແມ່ນນະຄອນຫຼວງວຽງຈັນ, ເມືອງສີໂຄດຕະບອງ ແລະ ພາກສ່ວນນັກທຸລະກິດອື່ນທີ່ໄດ້ມາຊ່ວຍເຮົານີ້ ຕົ້ນຕໍກໍແມ່ນມູນນິທິຊ່ວຍເຫຼືອ ເພິ່ນເອົາມາກະເບື້ອງມາ 2,700 ແຜ່ນເນາະ ລະແມ່ນພາກສ່ວນຊຸກຍູ້ນະຄອນຫຼວງວຽງຈັນນີ້ ເຮົາກໍກຳບໍ່ໄດ້ວ່າແມ່ນບໍລິສັດອີ່ຫຍັງ ເພິ່ນຊຸກຍູ້ 4,000 ເນາະ ຕາມປ້າຍທີ່ເພິ່ນມອບຫັ້ນເນາະ 4,000 ແຜ່ນ. ມາຮອດປັດຈຸບັນນີ້ພວກເຮົາກໍໄດ້ຈັດໃຫ້ບັນດາປະຊາຊົນຄອບຄົວທຸກຍາກຈຳນວນ 14 ຄອບຄົວທີ່ຂາດເຂີນທີ່ສຸດ ທີ່ໄດ້ໄປບໍ່ມີເງິນ ຫຼືວ່າບໍ່ເອົາຕົວບໍ່ລອດເພື່ອໄປມຸງເຮືອນເນາະ. ຫຼັງຈາກຫັ້ນກໍຍັງມີບັນດານັກທຸລະກິດ, ບັນດາພໍ່ຄ້າຊາວຂາຍ, ບັນດາຊາວຂາຍອອນລາຍ ກໍໄດ້ມາຊຸກຍູ້ຊ່ວຍເຫຼືອລົງພື້ນທີ່ຕົວຈິງຫຼາຍບໍລິສັດ ຫຼາຍບຸກຄົນເນາະ. ແຕ່ຕົວນີ້ທີ່ເຮົາກໍສາມາດກຳໄດ້ວ່າ ແມ່ນຈຳນວນພວກຈຳນວນໜຶ່ງກໍບໍ່ໄດ້ເຂົ້າແຈ້ງຫ້ອງການບ້ານ ແຕ່ພວກເຮົາກໍຊົມເຊີຍວ່າເຂົາໄດ້ໄປລົງຊ່ວຍ ຈຳນວນໜຶ່ງກໍໄດ້ແຈ້ງຢູ່ຫ້ອງການບ້ານພວກເຮົາເນາະ. ສະນັ້ນ ອັນນີ້ກໍເປັນສິ່ງທີ່ອັນດີທີ່ສຸດ ທີ່ບ້ານພວກເຮົາກໍຖືກປະສົບໄພພິບັດ ແຕ່ວ່າສັງຄົມລາວພວກເຮົາກໍມາຊ່ວຍກັນຫຼາຍ ບໍ່ວ່າທາງພາກລັດ, ເອກະຊົນ, ບຸກຄົນ ທີ່ໄດ້ເຂົ້າມາຊ່ວຍເຫຼືອໃນຈຳນວນຫຼາຍ. ແຕ່ວ່າມາຮອດປັດຈຸບັນນີ້ ກໍຢາກຮຽກຮ້ອງໃຫ້ບັນດາພໍ່ແມ່ພີ່ນ້ອງສັງຄົມຢູ່ໃນພາຍໃນປະເທດ ຫຼືຢູ່ຕ່າງປະເທດທີ່ເປັນຄົນຊາວລາວເຮົາ ພວກເຮົາກໍຢາກໃຫ້ມາຊ່ວຍເຫຼືອ. ຫຼັກໆປັດຈຸບັນນີ້ ພວກເຮົາຢາກໄດ້ທີ່ສຸດ ລະແມ່ນໂຮງຮຽນປະຖົມສົມບູນໄທເຮົານີ້ ເພາະວ່າໂຮງຮຽນປະຖົມສົມບູນນີ້ເປັນໂຮງຮຽນທີ່ນັກຮຽນບໍ່ໄດ້ເຂົ້າໂຮງຮຽນມາໄດ້ 3-4 ມື້ນີ້ ກໍຍ້ອນໂຮງຮຽນເປ່ເພ. ສະນັ້ນ ຊິຮອດຍາມສອບເສັງແລ້ວ ນັກຮຽນບໍ່ໄດ້ເຂົ້າໂຮງຮຽນ ພວກເຮົາເປັນພໍ່ເປັນແມ່ ເປັນຜູ້ປົກຄອງ ພວກເຮົາກໍເປັນຫ່ວງເປັນໃຍ. ຈາກພາຍຸມາ ໝາກເຫັບຕົກໃສ່ເຮືອນ ເພິ່ນມາໄດ້ມາຊ່ວຍເຫຼືອ ສັ່ງກະເບື້ອງ 280 ແຜ່ນ ແຕ່ວ່າຄອບຄົວແມ່ກໍບໍ່ມີໃຜ ມີແຕ່ພໍ່ຕູ້ ຜົວແມ່ກໍເປັນອຳມະພາດຍ່າງບໍ່ໄດ້ ຢູ່ສອງຄົນກັບຜົວກັບຫຼານນ້ອຍຜູ້ໜຶ່ງ ຄອບຄົວແມ່ນະ ເພາະວ່າບໍ່ມີຜູ້ຊອກຜູ້ຫາ ມີແຕ່ແມ່ນີ້ຫາຜູ້ດຽວ ຫາເງິນຫາຄຳ ຫາທຸກຢ່າງໃຫ້ຜົວກິນວ່າຊັ້ນຊະ ມີແຕ່ແມ່ຕູ້ນີ້ກັບຫຼານຜູ້ໜຶ່ງ ແມ່ນີ້ກໍທຸກຍາກຫຼາຍກໍ ບໍ່ມີຜູ້ຊອກຜູ້ຫາ ເຮືອນກໍຫຼັງນ້ອຍໆ ໂຕຫຼຽວເຫັນເດ້ ຢາກໄດ້ແຮງງານແຫຼະ ບໍ່ມີຜູ້ຊ່ອຍຜູ້ຫຍັງເດ້ ບໍ່ມີຜູ້ຊ່ອຍຜູ້ເຮັດເຮືອນໃຫ້ແມ່ ເພາະວ່າໄດ້ກະເບື້ອງໄປແລ້ວກໍບໍ່ມີຜູ້ເຮັດໃຫ້ແມ່ ທຸກຍາກຫຼາຍເດ້ ຊອກຫາຜູ້ຊິເຮັດຊ່ອຍກໍບໍ່ມີ ຊຸມື້ນີ້ແມ່ກໍໄດ້ນອນຕາກໝອງເດ້ ບໍ່ມີຜູ້ເຮັດຜູ້ທຳໃຫ້ແມ່ເດ້ ເຮືອນ ຫຼານກໍເຮັດຫຍັງບໍ່ເປັນເດ້ ຫຼານນ້ອຍຢູ່. ທ່ານນາຍບ້ານບ້ານວຽງຄຳຍັງໄດ້ກ່າວຕື່ມວ່າ ຜ່ານການຕິດຕາມກວດກາການສ້ອມແປງເຮືອນຊານຂອງປະຊາຊົນ ມີຄວາມຄືບໜ້າບໍ່ຮອດ 10 ສ່ວນຮ້ອຍ, ເນື່ອງຈາກປະສົບບັນຫາວັດສະດຸກໍ່ສ້າງ, ໂດຍສະເພາະແມ່ນກະເບື້ອງຈຳນວນໜຶ່ງຍັງຂາດຕະຫຼາດ ແລະ ຂາດແຮງງານ. ຫຼາຍຄອບຄົວມີວັດສະດຸແລ້ວ, ແຕ່ຂາດກຳລັງຄົນທີ່ຈະຂຶ້ນໄປມຸງຫຼັງຄາ ແລະ ສ້ອມແປງ. ສະນັ້ນຈຶ່ງຢາກສະເໜີໃຫ້ພາກສ່ວນທີ່ມີກຳລັງແຮງງານໄດ້ເຂົ້າມາຊ່ວຍເຫຼືອຄອບຄົວທີ່ມີຄວາມຕ້ອງການດ້ານແຮງງານ ເພື່ອຊ່ວຍເຫຼືອໃຫ້ປະຊາຊົນໄດ້ຜ່ານພົ້ນວິກິດນີ້ໄປໄດ້. ໂຄງການກະສິກຳເພື່ອໂພຊະນາການໄລຍະ 2 ດຳເນີນການຈັດຕັ້ງປະຕິບັດວຽກງານພາຍໃຕ້ການສະໜັບສະໜູນງົບປະມານຈາກກອງທຶນໂລກ ເພື່ອການຄ້ຳປະກັນສະບຽງອາຫານ ຜ່ານກອງທຶນສາກົນເພື່ອການພັດທະນາກະສິກຳ ຈຳນວນ 38 ລ້ານໂດລາສະຫະລັດ ເພື່ອຍົກລະດັບຄຸນນະພາບຊີວິດການເປັນຢູ່ຂອງຄົວເຮືອນຜູ້ດ້ອຍໂອກາດ ຈຳນວນ 28,000 ຄົວເຮືອນ ຫຼື ປະມານ 168,000 ຄົນ ໃນພື້ນທີ່ເປົ້າໝາຍຫົກແຂວງຄື ແຂວງຜົ້ງສາລີ, ອຸດົມໄຊ, ຊຽງຂວາງ, ເຊກອງ, ສາລະວັນ ແລະ ແຂວງອັດຕະປື ພາຍໃນປີ 2030. ເພື່ອເຮັດໃຫ້ແຜນງານ ຫຼື ກິດຈະກຳຂອງໂຄງການດຳເນີນໄປຢ່າງມີປະສິດທິພາບ ແລະ ປະສິດທິຜົນ. ດັ່ງນັ້ນ, ຄະນະທີມງານຂອງໂຄງການກະສິກຳ ແລະ ໂພຊະນາການໄລຍະ 2 ໄດ້ລົງຕິດຕາມປະເມີນຜົນຢູ່ບ້ານຫຸນ, ບ້ານທົ່ງສະ ແລະ ບ້ານຫ້ວຍງົວ ເມືອງຕາໂອ້ຍ ແຂວງສາລະວັນ ຄື ບ້ານຫຸນເປັນບ້ານໜຶ່ງທີ່ນອນຢູ່ໃນບ້ານເປົ້າໝາຍຂອງໂຄງການກະສິກຳເພື່ອໂພຊະນາການໄລຍະ 2. ບ້ານຫຸນມີຄົວເຮືອນທັງໝົດ 207 ຄອບຄົວ, ທຸກຍາກ 179 ຄອບຄົວ. ມາຮອດປັດຈຸບັນແມ່ນໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກໂຄງການດັ່ງກ່າວ ເປັນຕົ້ນ ໄດ້ຮັບທຶນສວນຄົວ 89 ທຶນ, ມູນຄ່າ 178 ລ້ານກວ່າກີບ, ກຸ່ມລ້ຽງໄກ່ມີ 20 ຄອບຄົວ ແລະ ກຸ່ມລ້ຽງແບ້ 17 ຄອບຄົວ. ບ້ານທົ່ງສາກໍເປັນບ້ານໜຶ່ງທີ່ນອນຢູ່ໃນບ້ານເປົ້າໝາຍຂອງໂຄງການ, ເຊິ່ງບ້ານທົ່ງສາມີຄອບຄົວທັງໝົດ 136 ຄອບຄົວ, ຄອບຄົວທຸກຍາກ 136 ຄອບຄົວ. ປັດຈຸບັນແມ່ນໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກໂຄງການດັ່ງກ່າວ ເປັນຕົ້ນແມ່ນ ໄດ້ຮັບທຶນສວນຄົວ 54 ທຶນ, ລວມມູນຄ່າ 135 ລ້ານກີບ. ນອກນີ້ຍັງໄດ້ມີກຸ່ມລ້ຽງໄກ່ 48 ຄອບຄົວ. ບ້ານຫ້ວຍງົວກໍເປັນອີກບ້ານໜຶ່ງທີ່ນອນຢູ່ໃນບ້ານເປົ້າໝາຍຂອງໂຄງການ, ເຊິ່ງເປັນບ້ານທີ່ມີຄົວເຮືອນ 183 ຄອບຄົວ, ທຸກຍາກ 150 ຄອບຄົວ. ມາຮອດປັດຈຸບັນແມ່ນໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກໂຄງການດັ່ງກ່າວ ເປັນຕົ້ນແມ່ນ ໄດ້ຮັບທຶນສວນຄົວຈຳນວນ 59 ທຶນ, ລວມມູນຄ່າ 147 ລ້ານກີບ, ກຸ່ມລ້ຽງໄກ່ມີ 18 ຄອບຄົວ ແລະ ກຸ່ມລ້ຽງແບ້ 14 ຄອບຄົວ. ນອກຈາກນີ້, ບັນດາກຸ່ມເປົ້າໝາຍພາຍໃນບ້ານ ຍັງໄດ້ຮັບການສ້າງຄວາມເຂັ້ມແຂງກ່ຽວກັບການຝຶກອົບຮົມຕ່າງໆ ເຊັ່ນ ການຝຶກອົບຮົມບົດຮຽນສູນຮຽນຮູ້ດ້ານໂພຊະນາການ ໃຫ້ແກ່ຜູ້ອຳນວຍຄວາມສະດວກຂັ້ນບ້ານ, ຝຶກອົບຮົມເຕັກນິກກະສິກຳໃຫ້ແກ່ວິຊາການບ້ານ ແລະ ຜູ້ອຳນວຍຄວາມສະດວກ, ຝຶກອົບຮົມເຕັກນິກການລ້ຽງສັດໃຫ້ແກ່ກຸ່ມການຜະລິດ, ຝຶກອົບຮົມການຄຸ້ມຄອງບໍລິຫານໃຫ້ແກ່ກຸ່ມການຜະລິດ, ຝຶກອົບຮົມແນະນຳການປະກອບເອກະສານຈັດຊື້ຈັດຈ້າງໃຫ້ແກ່ກຸ່ມຜະລິດ ແລະ ຝຶກອົບຮົມຄວາມຮູ້ດ້ານສັດຕະວະແພດ. ຕາມການໃຫ້ສຳພາດຂອງທ່ານ ສຸວັນໄຊ ລິບທະລັງສີ ນາຍບ້ານໂພນສົມບູນ ໄດ້ໃຫ້ຮູ້ເຖິງສະພາບຄວາມເສຍຫາຍຈາກຜົນກະທົບຂອງພາຍຸໝາກເຫັບໃນວັນທີ 22 ມີນາຜ່ານມາວ່າ, ຜ່ານການລົງເກັບກຳຄອບຄົວທີ່ຖືກຜົນກະທົບເບື້ອງຕົ້ນ ມີ 430 ຄອບຄົວ, ໃນນັ້ນແບ່ງອອກເປັນສາມເຂດຜົນກະທົບຄື ເຂດໃຈກາງບ້ານ, ເຂດສັນພູກະແຕ ແລະ ເຂດການຜະລິດເຮືອນສວນ. ຈາກນັ້ນກໍໄດ້ສົມທົບກັບອຳນາດປົກຄອງບ້ານ, ຫ້າງຮ້ານຕ່າງໆ ລົງແກ້ໄຂບັນເທົາທຸກບາງຈຸດ ແລະ ໃນເມື່ອບໍ່ດົນມານີ້ ທາງນະຄອນຫຼວງ ແລະ ເມືອງ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ ເປັນຕົ້ນ ເຂົ້າສານ, ນ້ຳດື່ມ, ໝີ່, ໄຂ່, ມຸ້ງ ແລະ ສາດ ມາແຈກຢາຍໃຫ້ແກ່ຜູ້ທີ່ໄດ້ຮັບຜົນກະທົບ. ຖືວ່າການຊ່ວຍເຫຼືອຄັ້ງນີ້ຍັງບໍ່ພຽງພໍກັບຄວາມຕ້ອງການ, ເພາະວ່າພວກເຮົາລາຍງານຂັ້ນຕົ້ນແມ່ນ 430, ບັດເຮົາມາກວດເບິ່ງຕົວຈິງມັນຕົກຢູ່ 584 ຄອບຄົວ. ສາເຫດຍ້ອນວ່າເຂົາເຈົ້າມາຢູ່ນຳຮົ້ວນຳສວນ, ມີດິນມາປຸກເຮືອນ, ຕື່ນເຊົ້າມາເຂົາເຈົ້າມາເຫັນເຮືອນເຂົາເຈົ້າເປ່ເພ, ເຂົາເຈົ້າມາແຈ້ງຊີ້ນະ. ຕົວເລກມັນເພີ່ມຂຶ້ນໃນນັ້ນ. ແທ້ຈິງຕົວເລກຖ້າເຮົາຊິເອົາຕາມຄອບຄົວນີ້ແມ່ນ 430 ແຕ່ເຂົາເຈົ້າມາຢູ່ນຳຮົ້ວນຳສວນເນາະ, ມັນເພີ່ມຂຶ້ນຈັ່ງຊັ້ນຫັ້ນນະເນາະ, ມັນເພີ່ມຂຶ້ນຈັ່ງຊັ້ນ. ພວກເຮົາກໍຍັງຕ້ອງການອີກເນາະ, ພວກເຮົາຈຸດໜັກທີ່ຕ້ອງການ ເພິ່ນຢາກໄດ້ອັນກະເບື້ອງມຸງຫຼັງຄານີ້ແຫຼະ. ບັນຫາຈຸດໜັກ ເພາະມັນຈະໃຫ້ຝົນມາແລ້ວມັນຊິບໍ່ມີບ່ອນນອນບ່ອນຫຍັງຫັ້ນ. ມື້ວານນີ້ການນຳນະຄອນຫຼວງເພິ່ນ ຜ່ານມາເພິ່ນມອບເປັນເຂົ້າເປັນວັດຖຸແລ້ວເນາະ, ມື້ວານນີ້ການນຳທ່ານ ສີລາ ເພິ່ນມາມອບເປັນເງິນໃຫ້ບ້ານນັ້ນ 100 ລ້ານ, ມອບເງິນໃຫ້ຜູ້ຖືກບາດເຈັບອີກ ຜູ້ບາດເຈັບຫຼາຍເພິ່ນໃຫ້ 5 ລ້ານ, ຜູ້ບາດເຈັບທຳມະດາເພິ່ນໃຫ້ 3 ລ້ານເນາະ. ອັນນີ້ກໍຂ້າພະເຈົ້າກໍຂໍຂອບອົກຂອບໃຈນຳການນຳທີ່ພາກລັດເພິ່ນໄດ້ເບິ່ງໄດ້ແຍງ. ຈັ່ງໃດເພິ່ນກໍບໍ່ຖິ້ມເຮົາຢູ່ແລ້ວ, ເຮົາກໍບໍ່ຖິ້ມ ແລ້ວກໍມາເປັນແກນກາງໃຫ້ເພິ່ນຫັ້ນເນາະ. ອັນນັ້ນເພິ່ນກໍບໍ່ຖິ້ມເຮົາຢູ່ແລ້ວ 100% ແລ້ວອັນນີ້ນະ. ທາງອົງການປົກຄອງບ້ານເຮົາກໍຝາກເຖິງການນຳຫັ້ນແຫຼະ ຂໍການຊ່ວຍເຫຼືອຕື່ມເນາະ, ຈະເປັນເຂົ້າ ເປັນນ້ຳ ເປັນໝີ່ໄວໆຫຍັງກໍຢ່າ. ເຖິງວ່າຖ້າວ່າເປັນກະເບື້ອງ ມັນກໍຊິຊ່ວຍໝົດທຸກຄົນ ມັນກໍບໍ່ໄດ້ ມັນໜັກເນາະ. ເຮົາຈະຂໍເປັນເຂົ້າ ເປັນວັດຖຸ ຈະແກ້ບັນເທົາທຸກໄປຕື່ມອີກ. ສຳລັບສະພາບພື້ນຖານໂຄງລ່າງ, ປັດຈຸບັນລະບົບໄຟຟ້າ ແລະ ນ້ຳປະປາຍັງບໍ່ທັນສາມາດນຳໃຊ້ໄດ້ປົກກະຕິ ເນື່ອງຈາກມີຕົ້ນໄມ້ລົ້ມທັບສາຍໄຟຫຼາຍຈຸດ, ເຊິ່ງເຈົ້າໜ້າທີ່ເຕັກນິກກຳລັງເລັ່ງມືສ້ອມແປງຢ່າງຮີບດ່ວນ. ປັດຈຸບັນເຮືອນປະຊາຊົນແມ່ນໄດ້ເລີ່ມສ້ອມແປງແລ້ວປະມານ 90%. ໃນຕອນບ່າຍຂອງວັນທີ 23 ມີນາ 2026 ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະໄດ້ລົງຕິດຕາມຊ່ວຍເຫຼືອ ແລະ ແກ້ໄຂຜົນກະທົບໄພທຳມະຊາດ ພາຍຸລະດູຮ້ອນ ແລະ ໝາກເຫັບຕົກຢ່າງຮຸນແຮງຢູ່ຫຼາຍບ້ານ ໃນຂອບເຂດເມືອງສີໂຄດຕະບອງ, ເຊິ່ງສົ່ງຜົນກະທົບເຮັດໃຫ້ບ້ານເຮືອນຂອງພໍ່ແມ່ປະຊາຊົນເສຍຫາຍໜັກ ແລະ ສ້າງຄວາມຫຍຸ້ງຍາກຕໍ່ຊີວິດການເປັນຢູ່. ໂດຍເບື້ອງຕົ້ນໄດ້ລົງໄປຫ້ອງການບ້ານວຽງຄຳ. ໃນໂອກາດນີ້, ຄະນະຮັບຜິດຊອບແຕ່ລະພາກສ່ວນ ກໍຄືບັນດາພະແນກການ ກໍໄດ້ຮ່ວມກັນປະກອບຄຳຄິດຄຳເຫັນ ເພື່ອແກ້ໄຂແຕ່ລະບັນຫາ ເປັນຕົ້ນ ໄຟຟ້າ, ນ້ຳປະປາ, ອຸປະກອນແຮງງານ, ອາຫານ, ສຸຂະພາບ, ການສຶກສາ, ສິ່ງແວດລ້ອມ, ຕະຫຼອດຮອດການປະເມີນຄວາມເສຍຫາຍ, ວິທີການຊ່ວຍເຫຼືອແບບເລັ່ງດ່ວນ ແລະ ແກ້ໄຂຍາວນານ. ຈາກນັ້ນ, ທ່ານ ອາດສະພັງທອງ ສີພັນດອນ ກໍໄດ້ມີຄຳເຫັນໃຫ້ທິດຊີ້ນຳໃນການແກ້ໄຂບັນຫາດັ່ງກ່າວຢ່າງຮີບດ່ວນ, ໂດຍສະເພາະແກ້ໄຂບັນຫາເບື້ອງຕົ້ນກ່ຽວກັບການສະໜອງລະບົບໄຟຟ້າ, ນ້ຳປະປາໃຫ້ກັບມາໃຊ້ໄດ້ຢ່າງປົກກະຕິ ເພື່ອຊ່ວຍແບ່ງເບົາຄວາມຫຍຸ້ງຍາກຂອງປະຊາຊົນໃຫ້ຫຼຸດໜ້ອຍລົງ, ພ້ອມທັງເນັ້ນໃຫ້ແຕ່ງຕັ້ງຄະນະຮັບຜິດຊອບຢ່າງລະອຽດກົມກ່ຽວ ເພື່ອຮ່ວມກັນປະສານງານໃນການແກ້ໄຂຢ່າງເປັນລະບົບກົມກ່ຽວ ແລະ ວ່ອງໄວ ເພື່ອຫຼີກລ່ຽງການໂຍນບັນຫາຄວາມຮັບຜິດຊອບໃຫ້ກັນ, ແນໃສ່ໃຫ້ປະຊາຊົນໄດ້ຮັບການຊ່ວຍເຫຼືອຢ່າງເປັນຮູບປະທຳ ແລະ ກັບມາໃຊ້ຊີວິດຢ່າງເປັນປົກກະຕິໂດຍໄວ. ໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະ ຍັງໄດ້ມອບເຄື່ອງອຸປະໂພກບໍລິໂພກຈຳນວນໜຶ່ງໃຫ້ອົງການປົກຄອງເມືອງສີໂຄດຕະບອງ ເພື່ອນຳໄປຈັດສັນ ແລະ ແຈກຢາຍໃຫ້ກັບຄອບຄົວປະຊາຊົນຜູ້ທີ່ໄດ້ຮັບຜົນກະທົບໃຫ້ທົ່ວເຖິງ, ພ້ອມທັງໄດ້ລົງຕິດຕາມຢ່າງໃກ້ຊິດໃນພື້ນທີ່ຕົວຈິງທີ່ໄດ້ຮັບຜົນກະທົບເສຍຫາຍ ເປັນຕົ້ນ ສະຖານທີ່ຫ້ອງການ, ໂຮງຮຽນ ແລະ ເຮືອນຊານບ້ານຊ່ອງຂອງປະຊາຊົນ. ອີງຕາມການລາຍງານຂອງເລຂາຄະນະພັກເມືອງສີໂຄດຕະບອງວ່າ, ໃນຕອນແລງຂອງວັນອາທິດ ວັນທີ 22 ມີນາ 2026 ເວລາປະມານ 16 ໂມງ ໄດ້ມີພາຍຸລະດູຮ້ອນເກີດຂຶ້ນ, ເຊິ່ງເຮັດໃຫ້ເກີດມີລົມແຮງ, ຝົນຕົກໜັກ ແລະ ເກີດມີໝາກເຫັບຕົກໜັກຢູ່ເມືອງສີໂຄດຕະບອງ, ໂດຍສະເພາະແມ່ນຢູ່ເຂດກຸ່ມບ້ານໃໝ່ ແລະ ກຸ່ມໜອງໜ້ຽວ, ເຊິ່ງໄດ້ສົ່ງຜົນກະທົບຕໍ່ທີ່ຢູ່ອາໄສ ແລະ ຊັບສິນຂອງປະຊາຊົນຈຳນວນ 10 ບ້ານ, ຈຳນວນ 4,889 ຫຼັງຄາເຮືອນ, ໂຮງຮຽນສີ່ແຫ່ງ, ວັດໜຶ່ງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 46 ຄັນ ແລະ ປະຊາຊົນໄດ້ຮັບບາດເຈັບເກົ້າຄົນ. ໃນນີ້ບ້ານວຽງຄຳມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 1,593 ຫຼັງຄາເຮືອນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມໜຶ່ງແຫ່ງ, ລົດໃຫຍ່ເປ່ເພ 14 ຄັນ ແລະ ປະຊາຊົນໄດ້ຮັບບາດເຈັບແປດຄົນ. ບ້ານຈັນສະຫວ່າງມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 1,200 ຫຼັງຄາເຮືອນ, ວັດໜຶ່ງແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາບ້ານໜຶ່ງແຫ່ງ ແລະ ສູນຜະລິດຢາວັກຊີນໜຶ່ງແຫ່ງ. ບ້ານໂພນສົມບູນມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 430 ຫຼັງຄາເຮືອນ, ລົດໃຫຍ່ເປ່ເພ 30 ຄັນ. ບ້ານຕາດທອງໄດ້ຮັບຜົນກະທົບ 423 ຄອບຄົວ, ບ້ານໃໝ່ 618 ຄອບຄົວ, ບາດເຈັບໜຶ່ງຄົນ. ບ້ານໜອງດາ ເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 37 ຫຼັງຄາເຮືອນ, ລົດໃຫຍ່ເປ່ເພໜຶ່ງຄັນ. ບ້ານໜອງແຕ່ງເໜືອ ມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 415 ຫຼັງຄາເຮືອນ, ລົດໃຫຍ່ໜຶ່ງຄັນ, ໂຮງຮຽນລ້ຽງເດັກ, ໂຮງຮຽນປະຖົມໜຶ່ງແຫ່ງ. ບ້ານໜອງໜ້ຽວ 130 ຄອບຄົວ, ບ້ານໂພນສະຫວັດເໜືອ 21 ຄອບຄົວ, ບ້ານຈຳປາ 22 ຄອບຄົວ. ສຳລັບການເສຍຫາຍເປັນແຕ່ລະລະດັບ, ທາງຄະນະກອງເລຂາຄະນະຄຸ້ມຄອງໄພພິບັດຂັ້ນເມືອງ, ຂັ້ນນະຄອນຫຼວງ ແລະ ຂັ້ນສູນກາງ ໄດ້ລົງເກັບກຳຂໍ້ມູນເພື່ອວາງແຜນໃນການຊ່ວຍເຫຼືອ. ໃນວັນທີ 23 ມີນາ 2026 ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ປະສານສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເພື່ອນຳເອົາເຂົ້າສານ, ນ້ຳດື່ມ ແລະ ເຄື່ອງອຸປະໂພກໄປມອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ເພື່ອຈັດສັນໄປມອບໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບ. ເຊິ່ງເຄື່ອງທີ່ນຳໄປມອບປະກອບມີ ເຂົ້າສານເຈົ້າຈຳນວນ 20 ໂຕນ, ນ້ຳດື່ມ 50 ແພັກ, ເຄື່ອງໃຊ້ຄົວເຮືອນຈຳນວນ 200 ຊຸດ, ເຄື່ອງສຸຂະອະນາໄມຈຳນວນ 200 ຊຸດ, ສາດຢາງຈຳນວນ 1000 ຜືນ ແລະ ມຸ້ງຈຳນວນ 1000 ອັນ. ລວມມູນຄ່າ 1 ຕື້ 402 ລ້ານກີບ. ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ກຳລັງຂໍທິດຊີ້ນຳຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອຂໍອະນຸຍາດລະດົມທຶນຈາກສັງຄົມຊ່ວຍເຫຼືອປະຊາຊົນຜູ້ທີ່ໄດ້ຮັບຜົນກະທົບ. ຖ້າເພິ່ນອະນຸຍາດກໍຈະໄດ້ເປີດບັນຊີ ແລະ ຕັ້ງຈຸດໃນການລະດົມທຶນ. ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ປະສານສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໄດ້ວາງແຜນແກ້ໄຂແກ່ຄອບຄົວທີ່ໄດ້ຮັບຜົນກະທົບ ໄດ້ແຍກອອກເປັນສາມແບບຄື ໜຶ່ງ ຄອບຄົວທີ່ໄດ້ຮັບຜົນກະທົບທັງເປັນຄອບຄົວທີ່ທຸກຍາກ ຈະໄດ້ຮັບຊຸດທີໜຶ່ງ, ສອງ ຄອບຄົວທີ່ໄດ້ຮັບຜົນກະທົບແຕ່ເປັນຄອບຄົວມີປານກາງ ສາມາດຊ່ວຍຕົນເອງໄດ້ ຈະໄດ້ຮັບຊຸດທີສອງ, ສາມ ຄອບຄົວທີ່ໄດ້ຮັບຜົນກະທົບແຕ່ເປັນຄອບຄົວກຸ້ມກິນ, ມີເສດຖະກິດດີ ແລະ ສາມາດຊ່ວຍຕົນເອງໄດ້ ຈະໄດ້ຮັບຊຸດທີສາມ. ສຳລັບແຜນທິດທາງແກ້ໄຂແມ່ນຈະໄດ້ສົມທົບກັບກົມສັງຄົມສົງເຄາະ, ກະຊວງແຮງງານ ແລະ ສະຫວັດດີການສັງຄົມ ໃນນາມກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເພື່ອເກັບກຳຂໍ້ມູນ ແລະ ວາງແຜນໃນການຟື້ນຟູຊີວິດການເປັນຢູ່ຂອງປະຊາຊົນໃຫ້ກັບສູ່ສະພາບປົກກະຕິ. ພາຍຸລະດູຮ້ອນໄດ້ພັດຖະຫຼົ່ມເຂົ້າຫຼາຍບ້ານເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 22 ມີນາ 2026. ໃນນັ້ນມີບ້ານວຽງຄຳໄດ້ຮັບຜົນເສຍຫາຍຢ່າງໜັກໜ່ວງ, ເຮັດໃຫ້ເຮືອນ, ໂຮງຮຽນ, ການຄ້າ, ພາຫະນະ, ຕະຫຼາດ, ວັດວາອາຮາມ ແລະ ຊັບສິນອື່ນໆຂອງພໍ່ແມ່ປະຊາຊົນເປ່ເພຫຼາຍກວ່າ 1500 ຫຼັງຄາເຮືອນ. ທ່ານ ປໍວ່າງ ໄຊຍາວົງ ເລຂາພັກບ້ານໃນບ້ານວຽງຄຳ ໄດ້ໃຫ້ສຳພາດຕໍ່ທີມຂ່າວໃນວັນທີ 23 ມີນາ 2026 ວ່າ ບ້ານວຽງຄຳເປັນບ້ານໜຶ່ງທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງໄດ້ຮັບຜົນກະທົບຈາກພາຍຸລະດູຮ້ອນ, ເກີດມີລົມ ແລະ ໝາກເຫັບຕົກຢ່າງກະທັນຫັນຮ້າຍແຮງ ໃນເວລາປະມານ 16 ຫາ 17 ໂມງ ຂອງວັນທີ 22 ມີນາຜ່ານມາ, ສົ່ງຜົນໃຫ້ມີເຮືອນເປ່ເພເສຍຫາຍໜັກໜ່ວງ ຈຳນວນ 1593 ຫຼັງຄາເຮືອນ, ໂຮງຮຽນສາມຫຼັງ, ມີຄົນໄດ້ຮັບບາດເຈັບເລັກໜ້ອຍຫ້າຄົນ, ບາດເຈັບສົມຄວນສາມຄົນ, ມີພາຫະນະເປ່ເພປະເພດລົດໃຫຍ່, ລົດຈັກ, ຕະຫຼາດ, ຮ້ານຄ້າ, ວັດວາອາຮາມ, ບ່ອນທຳການຜະລິດ ແລະ ຊັບສິນຕ່າງໆຂອງພໍ່ແມ່ປະຊາຊົນທົ່ວບ້ານອີກຈຳນວນຫຼາຍ, ເຊິ່ງຍັງບໍ່ສາມາດປະເມີນມູນຄ່າເສຍຫາຍໄດ້. ເຈົ້າ, ຂ້າພະເຈົ້ານີ້ຖືວ່າຊື່ ປາວ່າງ ໄຊຍະວົງ ເປັນເລຂາພັກບ້ານໃນບ້ານວຽງຄຳ. ຖືວ່າຂໍລາຍງານສະພາບກ່ຽວກັບການເກີດອຸບັດຕິເຫດພາຍຸລະດູຮ້ອນເມື່ອວັນທີ 22 ມື້ວານນີ້ ໃນເວລາປະມານ 16 ໂມງແລງ ຖືວ່າໄດ້ມີພາຍຸລົມແຮງ ພ້ອມໝາກເຫັບຕົກຢູ່ເຂດບ້ານວຽງຄຳຂອງພວກເຮົາ. ຖືວ່າເຮັດໃຫ້ເຮືອນປະຊາຊົນເປ່ເພທັງໝົດ ແລ້ວກໍທາງໂຮງຮຽນປະຖົມບ້ານວຽງຄຳ. ແລະ ສ່ວນການເປ່ເພຢູ່ນີ້ ພວກເຮົາໄດ້ສັງລວມທັງໝົດ ແມ່ນບ້ານພວກເຮົາມີຢູ່ 1593 ຄອບຄົວ ຖືວ່າຖືກຜົນກະທົບເຕັມໆກ່ຽວກັບພາຍຸຊຸດນີ້. ຖືວ່າສ່ວນຄອບຄົວ ແລະ ຍັງຖືກຜົນກະທົບທີ່ນ້ອຍໜ້ອຍໜຶ່ງ ລະແມ່ນຢູ່ໜ່ວຍ 83, 82 ແລະ 80 ເທົ່ານັ້ນ. ເພາະວ່າເຫຼືອນັ້ນລະແມ່ນຖືວ່າຖືກຜົນກະທົບເບິດ. ສະນັ້ນລະແມ່ນມາເບິ່ງຄວາມເປັນຈິງ ປະຊາຊົນບ້ານເຮົາກໍແມ່ນມີຄວາມເສຍຫາຍຫຼາຍ. ສະນັ້ນລະແມ່ນພວກເຮົາກໍເຫັນສະພາບແບບນີ້ ພວກເຮົາກໍຢາກຮຽກຮ້ອງໃຫ້ສັງຄົມ ຜູ້ທີ່ມີນ້ຳໃຈສັດທາ ເພື່ອເຂົ້າຊ່ວຍປະຊາຊົນແທ້ເຮົາ ເພາະວ່າປະຊາຊົນພວກເຮົາກໍມີຫຼາຍຊົນຊັ້ນເນາະ ມີຜູ້ຮັ່ງມີ ມີຜູ້ປານກາງ ແລ້ວກໍມີຜູ້ທຸກຍາກ ມີຜູ້ຂາດເຂີນ. ສະນັ້ນລະແມ່ນສະພາບເປັນແນວນີ້ນີ້ ມີຈຳນວນໜຶ່ງ ຄອບຄົວຈຳນວນໜຶ່ງກໍຊິບໍ່ມີການມຸງເຮືອນ ມີແນວມຸງເຮືອນ. ສະນັ້ນກໍຢາກຫາໃຫ້ທາງພາກສ່ວນກ່ຽວຂ້ອງ ຫຼືວ່າພາກສ່ວນຜູ້ໃດ ບຸກຄົນໃດ ຫຼືວ່ານັກທຸລະກິດຜູ້ໃດ ຢາກເຂົ້າມາຊ່ວຍເຫຼືອ ຊ່ວຍບ້ານພວກເຮົາກໍແມ່ນເຊີນມາຊ່ວຍໄດ້. ທ່ານນາຍບ້ານຍັງບອກອີກວ່າ ນອກຈາກບ້ານວຽງຄຳທີ່ໄດ້ຮັບຜົນກະທົບແລ້ວ, ຍັງມີບ້ານອ້ອມຂ້າງທີ່ມີຊາຍແດນຕິດຈອດກັນກໍໄດ້ຮັບຜົນກະທົບໜັກເຊັ່ນດຽວກັນ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມແດງ, ໃຫ້ກຽດເຂົ້າຮ່ວມໃນພິທີໂດຍປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງສຸຂຸມາ, ທ່ານ ພອນພິລຸນ ນໍລະສິນ ປະທານຄະນະກຳມະການປົກຄອງເມືອງ, ທ່ານນາງ ຈູມມາລີ ອ່ອນໄຊວຽງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ພ້ອມດ້ວຍພະນັກງານຄູອາຈານ, ຄູຝຶກ, ນັກກິລາ ແລະ ນ້ອງນັກຮຽນເຂົ້າຮ່ວມ. ພິທີເລີ່ມຕົ້ນດ້ວຍບັນຍາກາດເດີນສວນສະໜາມກ້ອນກຳລັງນັກກິລາ ແລະ ການສະແດງສິລະປະວັນນະຄະດີຈາກນ້ອງນັກຮຽນ ທີ່ສ້າງບັນຍາກາດໃຫ້ມີຄວາມເບີກບານມ່ວນຊື່ນ. ໃນໂອກາດນີ້, ທ່ານນາງ ຈູມມາລີ ອ່ອນໄຊວຽງ ໄດ້ກ່າວລາຍງານຈຸດປະສົງຂອງການຈັດງານ ເພື່ອແນໃສ່ຜັນຂະຫຍາຍສາມລັກສະນະ ແລະ ຫ້າຫຼັກມູນການສຶກສາຂອງລາວ ທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ມີຄຸນນະພາບສູງ, ທັງເປັນການສົ່ງເສີມໃຫ້ເຍົາວະຊົນຫັນມາຫຼິ້ນກິລາເພື່ອສຸຂະພາບ, ສ້າງຄວາມສາມັກຄີ ແລະ ຫ່າງໄກຈາກສິ່ງເສບຕິດ. ຈຸດປະສົງສຳຄັນອີກດ້ານໜຶ່ງ ເພື່ອຄັດເລືອກເອົານັກກິລາທີ່ມີພອນສະຫວັນເຂົ້າມາເປັນທີມຕົວແທນເມືອງ ເພື່ອເຄື່ອນໄຫວແຂ່ງຂັນກັບເມືອງຕ່າງໆ ແລະ ກະກຽມຄວາມພ້ອມຮອບດ້ານໃນການທີ່ເມືອງສຸຂຸມາຈະໄດ້ຮັບກຽດເປັນເຈົ້າພາບຈັດງານມະຫະກຳກິລາທົ່ວແຂວງຄັ້ງທີ 9 ໃນປີ 2027 ທີ່ວ່າຈະມາເຖິງນີ້. ງານແຂ່ງຂັນຄັ້ງນີ້ຈະດຳເນີນໄປເປັນເວລາ 9 ວັນ, ເລີ່ມແຕ່ວັນທີ 20 ມີນາເປັນຕົ້ນໄປ, ໂດຍແບ່ງການແຂ່ງຂັນອອກເປັນສາມລຸ້ນຄື ລຸ້ນມັດທະຍົມສົມບູນ ແຂ່ງຂັນບານເຕະຊາຍຍິງ ແລະ ກະຕໍ້ຊາຍ, ມີທີມເຂົ້າຮ່ວມຈາກ ມສ ສຸຂຸມາ, ມສ ທາດສາມປາງ, ມສ ບຸ່ງແກ້ວ ແລະ ມສ ໂນນຍາງ, ລຸ້ນມັດທະຍົມຕົ້ນ ແຂ່ງຂັນບານເຕະຊາຍ ແລະ ກະຕໍ້ຊາຍ, ລຸ້ນປະຖົມສຶກສາແຂ່ງຂັນບານເຕະຊາຍ. ການຈັດງານແຂ່ງຂັນຖືເປັນບາດກ້າວສຳຄັນໃນການຍົກລະດັບມາດຕະຖານກິລາພາຍໃນເມືອງສຸຂຸມາໃຫ້ມີປະສິດທິພາບ ແລະ ມີໃບໜ້າໃໝ່ທີ່ດີຂຶ້ນເທື່ອລະກ້າວ. ທ່ານ ພູມອນ ຄູນສີລີເຮືອງ ປະທານຄະນະກຳມະການປົກຄອງເມືອງວຽງພູຄາ ພ້ອມດ້ວຍພາກສ່ວນກ່ຽວຂ້ອງຂັ້ນເມືອງ ແລະ ບໍລິສັດໂຢປັງ ສົ່ງເສີມເຕັກນິກກະສິກຳຂາເຂົ້າຂາອອກຈຳກັດຜູ້ດຽວ ລົງກວດກາພື້ນທີ່ສວນໝາກແຕງໂມ ທີ່ຖືກຜົນກະທົບຈາກໄພທຳມະຊາດ ໃນວັນທີ 9 ມີນາ 2026 ເວລາ 17 ຫາ 18 ໂມງ ໄດ້ເກີດມີພາຍຸເຂົ້າເມືອງວຽງພູຄາ ແຂວງຫຼວງນ້ຳທາ, ເກີດມີລົມແຮງ, ຝົນຕົກໜັກ, ເຮັດໃຫ້ມີໝາກເຫັບຕົກເປັນຈຳນວນຫຼາຍໃນບາງບ່ອນ, ເຮັດໃຫ້ສົ່ງຜົນກະທົບເສຍຫາຍຕໍ່ການປູກໝາກແຕງໂມຂອງນັກທຸລະກິດທີ່ມາສົ່ງເສີມປູກໝາກແຕງໂມຈຳນວນໜຶ່ງ ຢູ່ພາຍໃນເມືອງວຽງພູຄາ. ເມື່ອເຫດການດັ່ງກ່າວເກີດຂຶ້ນ, ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ຈຶ່ງໄດ້ສົມທົບກັບບໍລິສັດໂຢປັງ ສົ່ງເສີມເຕັກນິກກະສິກຳຂາເຂົ້າຂາອອກຈຳກັດຜູ້ດຽວ ແລະ ຫ້ອງການກ່ຽວຂ້ອງ ລົງເກັບກຳຂໍ້ມູນຜົນກະທົບຜົນເສຍຫາຍໃນພື້ນທີ່ການປູກໝາກແຕງໂມ ບ້ານຜາແດງ ຈຸດຂອບເຂດທົ່ງສວນກ້ວຍ ນ້ຳບອນສອງ ມີເນື້ອທີ່ 28 ເຮັກຕາ, ບ້ານທ່ຽວ ຂອບເຂດທົ່ງລໍ 36 ເຮັກຕາ, ບ້ານດົງວຽງ ຂອບເຂດນາທະຫານ ມີ 4 ເຮັກຕາ, ບ້ານໜອງຄຳ ຂອບເຂດທົ່ງນ້ຳອິງ ທົ່ງນ້ຳຈາງ ມີ 16 ເຮັກຕາ, ບ້ານໃໝ່ ຂອບເຂດທົ່ງນ້ຳບອນ ມີ 8 ເຮັກຕາ ແລະ ສວນປູກພືດ ເປັນຕົ້ນ ໝາກແຕງ, ສາລີ, ໝາກອຶ, ໝາກເຂືອຍາວ ຢູ່ບ້ານໃໝ່ມີ 1.6 ເຮັກຕາ, ລວມທັງໝົດ 93.6 ເຮັກຕາ, ມູນຄ່າການເສຍຫາຍທັງໝົດ 27 ຕື້ກວ່າກີບ. ນອກຈາກນີ້ ຍັງມີຫຼັງຄາເຮືອນບາງຄອບຄົວ, ຕົ້ນຢາງພາລາ ແລະ ຕົ້ນໄມ້ໃຫ້ໝາກ ແລະ ພືດຜັກອື່ນໆຂອງປະຊາຊົນກໍໄດ້ມີຜົນກະທົບ ແລະ ເສຍຫາຍຈຳນວນໜຶ່ງ. ໃນຕອນບ່າຍຂອງວັນທີ 21 ມີນາ 2026 ນີ້ ຢູ່ທີ່ວັດສົມສະຫງ່າ, ບ້ານສົມສະຫງ່າ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ໄດ້ມີພິທີເທທອງຫຼໍ່ພະພຸດທະຮູບປະທານສິມ ໂດຍການນຳພາສ້າງຂອງພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫົວໜ້າກຳມາທິການສາທາລະນຸປະການ ແລະ ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ພະອາຈານ ຄຳຫຼ້າ ໄຊຍະລາດ ຄະນະກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ເຈົ້າທີ່ການວັດສົມສະຫງ່າ ພ້ອມດ້ວຍພະສົງສາມະເນນພາຍໃນວັດ. ສຳລັບສັດທາຫຼັກໃນການສ້າງປະກອບມີ 21 ທ່ານ, ເຊິ່ງນຳໂດຍຄອບຄົວທ່ານ ບຸນປອນ ແລະ ທ່ານນາງ ຄຳຫຼອດ ບຸດຕະນາວົງ ພ້ອມດ້ວຍຊາວພຸດທະບໍລິສັດຜູ້ທີ່ມີຈິດໃຈເຫຼື້ອມໃສສັດທາໃນບໍວອນພຸດທະສາສະໜາທັງຫຼາຍ ຮ່ວມເປັນບໍລິວານສ້າງ ໄດ້ພ້ອມພຽງກັນຮ່ວມພະລັງສາມັກຄີເທທອງຫຼໍ່ພະພຸດທະຮູບ ປະຕິມາກຳມິ່ງບ້ານມິ່ງເມືອງ ເຊິ່ງເປັນພຸດທະສິລະປະລາວລ້ານຊ້າງ. ໃນພິທີເທທອງຫຼໍ່ພະພຸດທະຮູບປະທານສິມໃນຄັ້ງນີ້ ໄດ້ຮັບຄວາມເມດຕາເປັນປະທານພິທີທາງສາສະໜາ ໂດຍພະອາຈານໃຫຍ່ ບຸນມີ ຍານະວີໂຣ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍການເຂົ້າຮ່ວມຂອງພະອາຈານອະທິປະໄຕ ໄມຕີຈິດ ຮອງປະທານ ຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພະເຖລານຸເຖລະ ໃນຄະນະບໍລິຫານງານອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ ແລະ ອົງການພຸດທະສາສະໜາສຳພັນລາວເມືອງໄຊເສດຖາ, ຝ່າຍຄາລະວາດເປັນກຽດເຂົ້າຮ່ວມ ໂດຍຄະນະນຳເມືອງໄຊເສດຖາ ແລະ ການຈັດຕັ້ງບ້ານສົມສະຫງ່າ ຕະຫຼອດຮອດບັນດາສັດທາ ແລະ ອົກຕົນຍາດໂຍມ ໄດ້ໄຫວ້ພະຮັບສິນ, ຟັງສູດປະລິຕະມຸງຄຸນ ແລະ ຟັງທຳມະເທດສະໜາ, ເຊິ່ງເມດຕາສະແດງທຳໂດຍພະອາຈານໃຫຍ່ ບຸນທະວີ ປະສິດທິສັກ ເຊິ່ງເນື້ອໃນກ່ຽວກັບພະລັງຄວາມສາມັກຄີເປັນບໍ່ເກີດແຫ່ງຜົນສຳເລັດ. ຈາກນັ້ນກໍໄດ້ມີພິທີເທທອງຫຼໍ່ພະພຸດທະຮູບປະທານສິມ ເຊິ່ງຫຼໍ່ດ້ວຍທອງສຳລິດ ມີໜ້າຕັກກວ້າງ 2 ແມັດ, ສູງ 3.50 ແມັດ ແລະ ຈະປະດິດສະຖານໄວ້ຢູ່ທີ່ພັດທະສິມມາວັດສົມສະຫງ່າ. ກໍຖືວ່າມີຄວາມພາກພູມໃຈ, ດີໃຈ, ຊື່ນຊົມ ໄດ້ເຫັນຄວາມສະໝານສາມັກຄີຂອງອອກຕົນຍາດໂຍມສາຍບຸນສາຍສັດທາ, ໂດຍສະເພາະກໍແມ່ນພະເດດພະຄຸນຍາທ່ານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ປະຕິບັດທຳກຳມະຖານ, ເພິ່ນໄດ້ນຳພາສາຍບຸນສາຍສັດທາ ເທບທິດາທຳ ແລ້ວກໍຕະຫຼອດເຖິງຍາດໂຍມທົ່ວໄປ ລວມກັບວັດສົມສະຫງ່າ ອາດຕະມາກະຂົນຂວາຍພໍ່ແມ່ປະຊາຊົນໄດ້ເຮັດກິດຈະກຳນີ້ ກະຖືວ່າເປັນທີ່ພາກພູມໃຈ ເພາະວ່າຈຸດປະສົງໃນການເຮັດບຸນຄັ້ງນີ້ ເທທອງຫຼໍ່ພະນີ້ເປັນພະປະຕິມາກຳ ເປັນພະມິ່ງບ້ານ ແລ້ວກະເປັນຄວາມສະໝານສາມັກຄີຂອງອອກຕົນຍາດໂຍມທົ່ວສາລະທິດໄດ້ມາຮ່ວມໃນງານບຸນຄັ້ງນີ້. ອາດຕະມາມີຄວາມພາກພູມໃຈ ດີໃຈ. ຈຸດປະສົງກໍແມ່ນເພື່ອຢາກໃຫ້ພະອົງນີ້ເປັນພະມິ່ງບ້ານຄົນເມືອງ ເອີ້ນວ່າເປັນສັນຍະລັກຂອງປວງຊົນທັງຊາດ, ໂດຍສະເພາະກໍແມ່ນທັງສາສະໜາ ຊາວພຸດທະສາສະນິກະຊົນທັງຫຼາຍ, ບໍ່ຈຳເພາະວ່າເຈົ້າພາບຜູ້ໃດຜູ້ໜຶ່ງ, ເພາະເປັນພະປະຕິມາກຳ ເປັນພະມິ່ງບ້ານ ແລະກໍເປັນສັດທາລວມ ສາຍບຸນສາຍສັດທາທົ່ວໄປ. ແລະໃນງານເທທອງຫຼໍ່ພະຄັ້ງນີ້ ອາດຕະມາກໍຈັດກິດຈະກຳສອງຢ່າງຄວບກັນ, ນັ້ນກໍຄືງານປະພຶດປະຕິບັດທຳປະຈຳປີ 2026 ທີ່ວັດສົມສະຫງ່າເຄີຍໄດ້ຈັດມາໂດຍຕະຫຼອດ. ສະນັ້ນມື້ນີ້ກໍຖືວ່າໃກ້ຈະຈົບພິທີທາງງານປະຕິບັດທຳ, ກ່ອນຈະປິດງານປະຕິບັດທຳ ກໍອາດຕະມາກໍມາຈັດກິດຈະກຳສາມັກຄີ ກໍຄືເທທອງຫຼໍ່ພະ ໂດຍເປັນສັດທາຫຼັກ ກໍຄືພະເດດພະຄຸນຍາທ່ານໃຫຍ່ສີທົນ ພ້ອມສາຍບຸນເທບທິດາທຳ ແລະກະສັດທາພຸດທະສາສະນິກະຊົນທົ່ວໄປ. ສະນັ້ນ ຢ່າວ່າຈຸດປະສົງຂອງອາດຕະມາເຮັດມື້ນີ້ກໍເພື່ອຢາກສົ່ງເສີມພຸດທະສາສະໜາ, ຈັດງານປະຕິບັດທຳກໍເພື່ອເຜີຍແຜ່ພະສາສະໜາ ໃຫ້ແກ່ພຸດທະສາສະນິກະຊົນ ແລະແກ່ສາສະໜາໃຫ້ຍືນຍົງຖາວອນຕໍ່ໄປ. ກະຊິມີຈຸດປະສົງສ່ຳນັ້ນ ເພື່ອຄວາມສະໝານສາມັກຄີຂອງອອກຕົນຍາດໂຍມຊາວບ້ານທົ່ວໄປ. ສຳລັບການຫຼໍ່ພະພຸດທະຮູບປະທານສິມໃນຄັ້ງນີ້ ຖືວ່າເປັນນິມິດໝາຍທີ່ດີໃນການອະນຸລັກພຸດທະສິລະປະລາວລ້ານຊ້າງ ແລະ ທັງເປັນການສົ່ງເສີມພະພຸດທະສາສະໜາໃຫ້ໝັ້ນຄົງຄຽງຄູ່ກັບຄົນລາວຊາວພຸດຕະຫຼອດໄປ. ທີ 25 ມີນາ 2026 ໂຄງການເມດຕາທຳ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານ 5 ປີ ແຕ່ປີ 2021 ຫາ 2025 ແລະ ສະເໜີແຜນງານ 5 ປີ 2026 ຫາ 2030 ຢູ່ທີ່ສູນປະຊຸມ ICTC ນະຄອນຫຼວງວຽງຈັນ ໂດຍການເປັນປະທານຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພະອາຈານອະທິປະໄຕ ໄມຕີຈິດ ຮອງປະທານສູນກາງ, ຫົວໜ້າຫ້ອງການສູນກາງ ອພສ ສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນປະທານໂຄງການເມດຕາທຳ, ພ້ອມດ້ວຍພະເຖລານຸເຖລະ ຈາກຄະນະບໍລິຫານງານສູນກາງ, ຄະນະຮັບຜິດຊອບໂຄງການເຂົ້າຮ່ວມ, ຝ່າຍຄາລະວາດໃຫ້ກຽດເຂົ້າຮ່ວມໂດຍ ປ້ານາລີ ສີສຸລິດ ພັນລະຍາປະທານປະເທດ, ພ້ອມດ້ວຍບັນດາການນຳພັກລັດ, ໜ່ວຍງານທີ່ກ່ຽວຂ້ອງ, ຕະຫຼອດຮອດຄູອາຈານ ແລະ ນັກຮຽນເຍົາວະຊົນເຂົ້າຮ່ວມ. ກອງປະຊຸມຜູ້ເຂົ້າຮ່ວມໄດ້ຮັບຟັງການລາຍງານບົດສະຫຼຸບການເຄື່ອນໄຫວວຽກງານໄລຍະ 5 ປີທີ່ຜ່ານມາ ຄື 2021 ຫາ 2025 ຂອງໂຄງການເມດຕາທຳ ທີ່ມີທັງຜົນສຳເລັດ ແລະ ບົດຮຽນທີ່ຖອດຖອນໄດ້ ຜ່ານສີ່ຍຸດທະສາດຄື ໜຶ່ງ ການຍົກລະດັບຄວາມສາມາດທີ່ຈຳເປັນຂອງທີມງານ ແລະ ອົງກອນຂັ້ນສູງ ແລະ ຂັ້ນທ້ອງຖິ່ນ ໃນການຈັດຕັ້ງປະຕິບັດກິດຈະກຳ ເຊັ່ນ ການລະດົມທຶນ, ການຈັດຝຶກອົບຮົມ, ການສ້າງບຸກຄະລາກອນສືບທອດ ແລະ ຈັດກອງປະຊຸມສະຫຼຸບຖອດຖອນບົດຮຽນການເຄື່ອນໄຫວວຽກງານປະຈຳປີ. ສອງ ການໂຄສະນາເຜີຍແຜ່ສຶກສາອົບຮົມຜົນຮ້າຍຂອງສິ່ງເສບຕິດ, ຜົນຮ້າຍຂອງພະຍາດເອດ, ບົດບາດຜູ້ສູງອາຍຸ, ບົດບາດຍິງຊາຍ ແລະ ສິດທິເດັກ ແລະ ການບໍລິການຊຸມຊົນ, ແນໃສ່ພັດທະນາຄົນໃຫ້ມີຄຸນນະທຳ, ຈະລິຍະທຳ, ອາລົມຈິດ ແລະ ສະຕິປັນຍາ. ສາມ ປູກຈິດສຳນຶກໃຫ້ເດັກນ້ອຍໃນໂຮງຮຽນ ແລະ ຊຸມຊົນ ໃນການຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພ້ອມທັງສົ່ງເສີມໃຫ້ປະຕິບັດຕົວຈິງ. ສີ່ ສ້າງທັດສະນະຄະຕິ ແລະ ທັກສະການຮັບມືກັບຄວາມສ່ຽງທາງໄພພິບັດ ແລະ ການລະບາດຂອງພະຍາດ ຜ່ານກິດຈະກຳຕ່າງໆ ທີ່ທາງໂຄງການຈັດຂຶ້ນຕະຫຼອດໄລຍະ 5 ປີ ທີ່ໄດ້ຮັບການສະໜັບສະໜູນງົບປະມານຈາກຜູ້ທີ່ມີສັດທາທົ່ວໄປພາຍໃນປະເທດ ແລະ ຈາກການລະດົມທຶນໃນການຈັດງານບຸນຜ້າປ່າ ລວມທັງໝົດ 3 ຕື້ກວ່າກີບ. ສຳລັບແຜນຍຸດທະສາດ 5 ປີໃນຕໍ່ໜ້າຄື 2026 ຫາ 2030 ທາງໂຄງການເມດຕາທຳໄດ້ວາງແຜນງານ ແລະ ຫ້າຍຸດທະສາດ ເພື່ອສືບຕໍ່ຈັດຕັ້ງປະຕິບັດເຄື່ອນໄຫວວຽກງານໃຫ້ມີຜົນສຳເລັດຄື ຈະສືບຕໍ່ສ້າງຄວາມເຂັ້ມແຂງດ້ານສະມັດຖະພາບຂອງທີມງານ ແລະ ອົງກອນ ໃນການຈັດຕັ້ງປະຕິບັດກິດຈະກຳໄດ້ຢ່າງປະສິດທິພາບ, ມີປະສິດທິຜົນຕໍ່ເນື່ອງ ແລະ ຍືນຍົງ, ສ້າງຈິດສຳນຶກ ແລະ ສົ່ງເສີມຄຸນນະທຳ, ຈະລິຍະທຳ ໃຫ້ແກ່ເຍົາວະຊົນ, ຊຸມຊົນ ແລະ ສັງຄົມ ຜ່ານການສຶກສາ ແລະ ໂຄສະນາໃນດ້ານ HIV ແລະ ເອດ, ສິ່ງເສບຕິດ, ບົດບາດຍິງຊາຍ, ສິດທິເດັກ, ປູກຈິດສຳນຶກ ແລະ ສ້າງຄວາມຮັບຜິດຊອບໃຫ້ແກ່ຊຸມຊົນ ໃນການຮັກສາຄຸ້ມຄອງ, ໃຊ້ຊັບພະຍາກອນທຳມະຊາດຢ່າງຍືນຍົງ ແລະ ສ້າງຄວາມພ້ອມທັກສະໃຫ້ຊຸມຊົນ ໃນການຮັບມືກັບໄພພິບັດ, ການລະບາດຂອງພະຍາດ, ພ້ອມທັງຊ່ວຍເຫຼືອຜູ້ດ້ອຍໂອກາດ ແລະ ຜູ້ທີ່ໄດ້ຮັບຜົນກະທົບຢ່າງທັນທ່ວງທີ ຜ່ານກິດຈະກຳຕ່າງໆ ທີ່ໂຄງການຈະໄດ້ຈັດຂຶ້ນເປັນໄລຍະ 5 ປີ ເພື່ອໃຫ້ປະສົບຜົນສຳເລັດ. ແລະ ສຳລັບສິ່ງທ້າທາຍໃນອະນາຄົດທີ່ຈະຕ້ອງປະຕິບັດໃນທິດທາງແຜນການອີກ 5 ປີຂ້າງໜ້າ ກໍຄື 2026 ເຖິງ 2030 ເນາະ ທີ່ພວກເຮົາຈະຕ້ອງໄດ້ສຸມໃສ່ໃນວຽກງານດັ່ງກ່າວ. ອັນໜຶ່ງກໍຄືສ້າງບຸກຄະລາກອນໃຫ້ພຽງພໍຕໍ່ຄວາມຮຽກຮ້ອງຕ້ອງການຂອງສັງຄົມ. ເພາະວ່າຄູ່ມື້ນີ້ ມັນໂຊຊຽວ ໂລກສັງຄົມທຸກມື້ນີ້ມັນໄປນຳວຽກໂຊຊຽວເນາະ ສັງຄົມອອນລາຍ ລູກຫຼານເຮົາກໍຕ້ອງໄດ້ຮຽນຮູ້ທາງອອນລາຍ. ນີ້ພວກເຮົາກໍຍັງຕ້ອງໄດ້ມາທົບທວນຄືນໃໝ່ເລື່ອງການເຜີຍແຜ່ສິນລະທຳທາງອອນລາຍແດ່ ແລ້ວກໍລົງຕົວຈິງເນາະ. ອັນນີ້ແມ່ນວຽກຕົວໜຶ່ງອີກທ້າທາຍທີ່ພວກເຮົາຈະຕ້ອງໄດ້ເຮັດ. ຄັນດັ່ງກ່າວນີ້ ເຮົາຕ້ອງໄດ້ສ້າງບຸກຄະລາກອນ ນີ້ ຕົວນີ້ສຳຄັນ ຕ້ອງມີບຸກຄະລາກອນ ມີບຸກຄະລາກອນເພີ່ມຂຶ້ນ ກໍຄືການຝຶກອົບຮົມບຸກຄະລາກອນທາງດ້ານການລົງສອນຕົວຈິງ, ບຸກຄະລາກອນທີ່ຈະມາຮັບຜິດຊອບວຽກງານສື່ອອນລາຍ ໃນການສື່ທຳມະໃຫ້ກັບສັງຄົມເນາະ. ອັນຕໍ່ມາອີກ ສິ່ງທ້າທາຍການລະດົມທຶນ ຄືດັ່ງມື້ນີ້ກໍແມ່ນຖືໂອກາດເອົາການລະດົມທຶນ ເພື່ອປະກອບສ່ວນໃນການສະໜັບສະໜູນກິດຈະກຳຕ່າງໆ ທີ່ຈະໄດ້ປະຕິບັດໃນ 5 ປີນີ້ເນາະ. ພວກເຮົາຕ້ອງໄດ້ຈັດການລະດົມທຶນໃຫ້ເພີ່ມຕື່ມຂຶ້ນຫຼາຍຂຶ້ນ ເພື່ອສະໜອງກັບຄວາມຕ້ອງການຂອງກິດຈະກຳທີ່ເຮົາຈະໄດ້ດຳເນີນໃຫ້ໄດ້ຮັບຜົນສຳເລັດສືບຕໍ່ໄປ. ແລ້ວກໍໃນສຸດທ້າຍນີ້ ກໍຂໍອະນຸໂມທະນາຂອບອົກຂອບໃຈນຳພໍ່ແມ່ຄູບາອາຈານ ມະຫາເຖລານຸເຖລະ ຕັ້ງແຕ່ສູນກາງຈົນຮອດທ້ອງຖິ່ນທີ່ໃຫ້ການສະໜັບສະໜູນ, ຂອບອົກຂອບໃຈມາຍັງການນຳພັກລັດທີ່ໃຫ້ທິດທາງແນວທາງນະໂຍບາຍໃນການສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນຄຸນສົມບັດສິນທຳປະຕິວັດ ທີ່ວຽກງານຂອງເມດຕາທຳໄດ້ດຶງເອົາແຜນຍຸດທະສາດການສຶກສາຂອງກະຊວງສຶກສາ ໄດ້ມາພັດທະນາຊັບພະຍາກອນມະນຸດໃຫ້ແກ່ປະເທດຊາດບ້ານເມືອງ ຄືມີສິນທຳປະຕິວັດເນາະ ເອີ້ນວ່າຄຸນສົມບັດສຶກສາໃຫ້ແກ່ລູກຫຼານ. ອັນນີ້ແມ່ນສິ່ງທີ່ເຮົາຈະຕ້ອງໄດ້ດຳເນີນສືບຕໍ່ໄປ. ຂອບອົກຂອບໃຈມາຍັງຄອບຄົວການນຳພັກລັດ ອອກຕົນຍາດໂຍມສັດທາທຸກພາກສ່ວນທີ່ໃຫ້ການສະໜັບສະໜູນທຶນຊັບຕະຫຼອດມາ ແລະ ຫວັງຢ່າງຍິ່ງວ່າໃນໂອກາດຕໍ່ໄປ ຈະໄດ້ຮັບການສະໜັບສະໜູນຂອງບັນດາທ່ານ ຈາກຄະນະສັດທາແຕ່ເກົ່າ ແລະ ກະຄະນະສັດທາໃໝ່ ທີ່ໄດ້ເຫັນຜົນງານອັນພົ້ນເດັ່ນຂອງເມດຕາທຳ ຈະໄດ້ຮັບການສະໜັບສະໜູນສືບຕໍ່ໄປ. ຂໍອະນຸໂມທະນາ ຂອບມຸກຂອບໃຈ ແລະ ອຳນວຍໄຊອວຍພອນໃຫ້ແກ່ບັນດາທ່ານທັງຫຼາຍ ໃຫ້ມີແຕ່ຄວາມສຸກຄວາມຈະເລີນ, ມີຄວາມສຸກທັງສ່ວນຕົວສ່ວນລວມ ແລະ ປະຕິບັດວຽກງານ ທຸລະກິດກິດຈະການງານໃດໆ ທັງສ່ວນຕົວສ່ວນລວມ ກໍຂໍໃຫ້ໄດ້ຮັບຜົນສຳເລັດ ສຳເລັດ ສຳເລັດ ຕາມຄວາມມາດປາດຖະໜາ. ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຂໍນະມັດສະການ ແລະ ຈະເລີນພອນ. ສຳລັບໂຄງການເມດຕາທຳ ແມ່ນເປັນໂຄງການພັດທະນາສັງຄົມທີ່ນຳໃຊ້ຫຼັກທຳທາງພຸດທະສາສະໜາເປັນຮາກຖານໃນການສ້າງຈິດສຳນຶກຊ່ວຍເຫຼືອ ແລະ ພັດທະນາສັງຄົມ ໂດຍພະສົງສາມະເນນອາສາສະໝັກເຄື່ອນໄຫວຢ່າງຕໍ່ເນື່ອງ ນັບແຕ່ປີ 2001 ຈົນມາເຖິງປັດຈຸບັນ ຈຳນວນ 200 ລ້ານກີບ, ນ້ຳດື່ມ 200 ແພັກ, ໄຂ່ໄກ່ 100 ແຕະ. ຕອນທ້າຍ, ພັນເອກ ຄຳສາຍ ມົນດວງສິງ ໄດ້ກ່າວສະແດງຄວາມຂອບໃຈຢ່າງສູງ ແລະ ຊົມເຊີຍຕໍ່ນ້ຳໃຈອັນລ້ຳຄ່າຂອງອົງການປົກຄອງນະຄອນຫຼວງວຽງຈັນ ທີ່ໄດ້ໃຫ້ການຊ່ວຍເຫຼືອຢ່າງທັນການ, ເຊິ່ງຖືເປັນການປະກອບສ່ວນອັນສຳຄັນໃນການແກ້ໄຂຜົນກະທົບ ແລະ ເປັນການສ້າງຂວັນກຳລັງໃຈໃຫ້ແກ່ພະນັກງານນັກຮົບ ໃນຍາມທີ່ປະສົບກັບຄວາມຫຍຸ້ງຍາກລຳບາກແບບນີ້. ແລະ ໃນວັນດຽວກັນ, ເພື່ອເປັນການບັນເທົາທຸກໃນເບື້ອງຕົ້ນ, ທ່ານ ສິລິລາດ ທົງສິນທອງເພັງ ພ້ອມດ້ວຍຄະນະ ກໍໄດ້ມອບເງິນຊ່ວຍເຫຼືອຜ່ານອຳນາດການປົກຄອງບ້ານ ເພື່ອນຳໄປຊ່ວຍປະຊາຊົນທີ່ເດືອດຮ້ອນໃນການດຳລົງຊີວິດ ແລະ ການເບິ່ງແຍງສຸຂະພາບຢ່າງທົ່ວເຖິງ. ໃນນັ້ນໄດ້ມອບເງິນໃຫ້ບ້ານຈັນສະຫວ່າງ 50 ລ້ານກີບ, ບ້ານຕາດທອງ 50 ລ້ານກີບ, ບ້ານໂພນສົມບູນ 100 ລ້ານກີບ, ເນື່ອງຈາກເປັນເຂດທີ່ໄດ້ຮັບຜົນກະທົບໜັກ. ພ້ອມນີ້ກໍໄດ້ມອບເງິນສົດໃຫ້ປະຊາຊົນທີ່ໄດ້ຮັບບາດເຈັບຈາກພາຍຸດັ່ງກ່າວຄົນລະ 5 ລ້ານກີບ. ນອກຈາກເງິນສົດແລ້ວ, ຍັງໄດ້ມີການມອບເຂົ້າສານ ແລະ ອຸປະກອນເຄື່ອງໃຊ້ທີ່ຈຳເປັນໃຫ້ແກ່ຄອບຄົວທີ່ຂາດແຄນ ເພື່ອຊ່ວຍແກ້ໄຂບັນຫາສະເພາະໜ້າ. ພ້ອມນັ້ນ, ທ່ານປະທານຍັງໄດ້ສະແດງຄວາມຫ່ວງໃຍ ແລະ ໃຫ້ກຳລັງໃຈພໍ່ແມ່ປະຊາຊົນ ຂໍໃຫ້ມີສະຕິ ແລະ ຄວາມອົດທົນ ເພື່ອຜ່ານຜ່າວິກິດການທຳມະຊາດໃນຄັ້ງນີ້ໄປດ້ວຍກັນ. ທ່ານນາງ ມາເລຍ ແອງຈີລິກາ ໂຊໂຕມາຍໍ ຫົວໜ້າຜູ້ບໍລິຫານງານດ້ານເສດຖະກິດການເງິນປະຈຳພາກພື້ນອາຊີ ແລະ ປາຊີຟິກ ພ້ອມດ້ວຍທີມງານ ໄດ້ເຂົ້າຮ່ວມຢ້ຽມຄຳນັບ ແລະ ພົບປະທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ. ໂອກາດດຽວກັນ, ທ່ານນາງ ມາເລຍ ແອງຈີລິກາ ໂຊໂຕມາຍໍ ພ້ອມດ້ວຍຄະນະ ກໍໄດ້ເບິ່ງອ່າງເກັບນ້ຳນ້ຳຫີນເມືອງໄຊຕົວຈິງ. ນັບແຕ່ປີ 2023 ເປັນຕົ້ນມາ, ກົມຊົນລະປະທານໄດ້ຮ່ວມກັບທະນາຄານໂລກ ສັງລວມ ແລະ ເກັບກຳຂໍ້ມູນຄືນທາງດ້ານວິຊາການຂອງເຂື່ອນຊົນລະປະທານທົ່ວປະເທດ, ເຊິ່ງປັດຈຸບັນມີເຂື່ອນຊົນລະປະທານທີ່ເປັນຂະໜາດໃຫຍ່, ກາງ ແລະ ນ້ອຍທັງໝົດ 331 ເຂື່ອນ ແລະ ສາມາດຈັດປະເພດຄວາມສ່ຽງຂອງເຂື່ອນຊົນລະປະທານຕາມກົດໝາຍວ່າດ້ວຍຄວາມປອດໄພຂອງເຂື່ອນ, ເຊິ່ງສາມາດຈັດເຂື່ອນຊົນລະປະທານທີ່ມີຄວາມສ່ຽງຮ້າຍແຮງ 14 ເຂື່ອນ, ເຂື່ອນມີຄວາມສ່ຽງສູງ 60 ເຂື່ອນ, ເຂື່ອນມີຄວາມສ່ຽງປານກາງ 13 ເຂື່ອນ, ເຂື່ອນທີ່ມີຄວາມສ່ຽງຕ່ຳ 244 ເຂື່ອນ. ສະນັ້ນ, ເຂື່ອນຊົນລະປະທານມີຄວາມສ່ຽງຮ້າຍແຮງ ແລະ ຄວາມສ່ຽງສູງສ່ວນຫຼາຍເປັນປະເພດເຂື່ອນດິນຂະໜາດໃຫຍ່ ມີຄວາມສູງກວ່າ 20 ແມັດ, ມີຂອບເຂດອ່າງເກັບນ້ຳກວ້າງຂວາງ, ມີຄວາມຈຸຂອງບໍລິມາດນ້ຳເກັບກັກໃນອ່າງຈຳນວນຫຼາຍ, ມີຈຸດທີ່ຕັ້ງເຂື່ອນໃກ້ຊຸມຊົນ ແລະ ເຂດເສດຖະກິດຕົວເມືອງ, ມີເນື້ອທີ່ການຜະລິດກະສິກຳຢູ່ກ້ອງເຂື່ອນຈຳນວນຫຼາຍ. ສະພາບການທາງດ້ານເຕັກນິກຂອງເຂື່ອນແມ່ນຜ່ານການນຳໃຊ້ມາຫຼາຍປີ, ມີການໄຫຼຊຶມຂອງນ້ຳຜ່ານໂຕເຂື່ອນສູງ, ມີຄວາມສ່ຽງບໍ່ຮັບປະກັນການລະບາຍນ້ຳຜ່ານທາງລະບາຍນ້ຳສຸກເສີນໃນລະດູຝົນ, ສະຖຽນລະພາບການໃຊ້ງານຂອງບັນດາອາຄານຄວບຄຸມໃນເຂື່ອນ ລວມເຖິງການກັດເຊາະຕາຝັ່ງຂອງເຂື່ອນ ທາງດ້ານໜ້າ ແລະ ທ້າຍເຂື່ອນເກີດມີຮອຍແຕກແຫງຂອງສັນເຂື່ອນ, ໂດຍເຫັນໄດ້ເຖິງຄວາມສ່ຽງ ແລະ ຄວາມສຳຄັນຂອງເຂື່ອນຊົນລະປະທານດັ່ງກ່າວ. ທະນາຄານໂລກຮ່ວມກັບກົມຊົນລະປະທານ, ເຊິ່ງໃນເບື້ອງຕົ້ນໄດ້ຄັດບຸລິມະສິດຄັດເລືອກເອົາໂຄງການທີ່ມີຄວາມສ່ຽງສູງຄື ໂຄງການຊົນລະປະທານອ່າງເກັບນ້ຳນ້ຳຫຸງ, ນ້ຳຊ່ວງ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ ແລະ ໂຄງການຊົນລະປະທານອ່າງເກັບນ້ຳນ້ຳຫີນ ເມືອງໄຊ ແຂວງອຸດົມໄຊ, ໂດຍອີງໃສ່ສະພາບຄວາມສ່ຽງຂອງເຂື່ອນທີ່ກ່າວມາຂ້າງເທິງນັ້ນ, ກົມຊົນລະປະທານ ແລະ ຊ່ຽວຊານຂອງທະນາຄານໂລກເຫັນວ່າ ມີຄວາມຈຳເປັນຢ່າງຍິ່ງຕ້ອງໄດ້ຟື້ນຟູສ້ອມແປງປັບປຸງ ແລະ ກໍ່ສ້າງຄືນໃໝ່ເຂື່ອນດັ່ງກ່າວ ເພື່ອເພີ່ມປະສິດທິພາບຄວາມໝັ້ນຄົງຂອງເຂື່ອນ, ເພີ່ມຄວາມອາດສາມາດເກັບກັກນ້ຳໃນອ່າງນ້ຳ, ສະໜອງນ້ຳ ແລະ ຂະຫຍາຍເນື້ອທີ່ຮັບຊົນລະປະທານຂອງແຕ່ລະໂຄງການ. ວັນທີ 25 ມີນາ 2026 ທ່ານ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມດ້ວຍພະແນກການກ່ຽວຂ້ອງ ໄດ້ໃຫ້ການຕ້ອນຮັບທ່ານນາງ ດັງ ທິ ຮາຍເຕີມ ຫົວໜ້າກົງສຸນໃຫຍ່ ສສ ຫວຽດນາມ ປະຈຳແຂວງສະຫວັນນະເຂດ ພ້ອມຄະນະ ເຂົ້າອວຍພອນເນື່ອງໃນໂອກາດສົ່ງທ້າຍປີ ພ.ສ. 2568 ແລະ ຕ້ອນຮັບປີໃໝ່ລາວ ພ.ສ. 2569 ທີ່ວ່າຈະມາເຖິງນີ້. ພ້ອມກັນນັ້ນກໍໄດ້ຖືໂອກາດນີ້ກ່າວອຳລາພາຍຫຼັງທີ່ສຳເລັດການປະຕິບັດໜ້າທີ່ຢູ່ລາວ. ທ່ານນາງ ດັງ ທິ ຮາຍເຕີມ ໄດ້ກ່າວຄຳອວຍພອນອັນປະເສີດເຖິງການນຳແຂວງຄຳມ່ວນ ຕະຫຼອດຮອດປະຊາຊົນລາວບັນດາເຜົ່າພາຍໃນແຂວງ ໃຫ້ມີສຸຂະພາບເຂັ້ມແຂງ, ມີຄວາມສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ພ້ອມດຽວກັນຍັງໄດ້ສະແດງຄວາມຂອບໃຈຕໍ່ການນຳແຂວງຄຳມ່ວນ ທີ່ໄດ້ໃຫ້ຄວາມຮ່ວມມື, ອຳນວຍຄວາມສະດວກໃນການປະຕິບັດໜ້າທີ່ວຽກງານການທູດຢູ່ ສປປ ລາວ ຕະຫຼອດໄລຍະຜ່ານມາຈົນບັນລຸຜົນສຳເລັດ. ຈາກນັ້ນ, ທ່ານ ສົມສະອາດ ອຸ່ນສີດາ ໃນນາມການນຳແຂວງຄຳມ່ວນ ຍັງໄດ້ສະແດງຄວາມຍິນດີ ແລະ ຂອບໃຈຕໍ່ຫົວໜ້າກົງສຸນໃຫຍ່ຫວຽດນາມ ທີ່ໄດ້ເດີນທາງມາອວຍພອນໃນໂອກາດປີໃໝ່ລາວ, ພ້ອມທັງຕີລາຄາສູງຕໍ່ຜົນງານ, ຄວາມສຳເລັດໃນການປະຕິບັດໜ້າທີ່ວຽກງານການທູດຢູ່ລາວ. ໃນໂອກາດນີ້ ຍັງໄດ້ມອບໃບຍ້ອງຍໍຂັ້ນແຂວງໃຫ້ແກ່ຫົວໜ້າກົງສຸນ ເພື່ອເປັນການຊົມເຊີຍຮູ້ບຸນຄຸນຕໍ່ຜົນງານທີ່ໄດ້ປະກອບສ່ວນເຫື່ອແຮງ ແລະ ສະຕິປັນຍາໃນວຽກງານການທູດ, ກໍຄືການພັດທະນາ ແລະ ຍາດແຍ່ງເອົາການຊ່ວຍເຫຼືອໃຫ້ແຂວງຄຳມ່ວນໃນຜ່ານມາ. ນອກນັ້ນຍັງໄດ້ແລກປ່ຽນບາງບົດຮຽນ ເພື່ອຊຸກຍູ້ສົ່ງເສີມການຮ່ວມມືດ້ານການຄ້າ, ການລົງທຶນ, ການພັດທະນາຊັບພະຍາກອນມະນຸດ ເພື່ອຮ່ວມກັນຜັກດັນການພັດທະນາເສດຖະກິດສັງຄົມ ແລະ ພ້ອມກັນສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີພິເສດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ເວົ້າສະເພາະແມ່ນແຂວງຄຳມ່ວນກັບບັນດາແຂວງຂອງ ສສ ຫວຽດນາມ ໃຫ້ນັບມື້ເພີ່ມພູນຄູນສ້າງ ແລະ ໝັ້ນຄົງຕະຫຼອດໄປ. ກອງປະຊຸມຈັດຂຶ້ນວັນທີ 25 ມີນາ 2026 ໂດຍການເປັນປະທານຂອງສະຫາຍ ຄຳພຸດ ອິນທະວົງ ປະທານກຳມະບານຮາກຖານພະແນກອຸດສາຫະກຳ ແລະ ການຄ້າ, ເຂົ້າຮ່ວມໂດຍສະຫາຍ ນາງ ທຸມມາ ປັນຍາສິດ ປະທານສະຫະພັນກຳມະບານແຂວງອຸດົມໄຊ, ມີຮອງເລຂາໜ່ວຍພັກ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ພ້ອມດ້ວຍສະມາຊິກກຳມະບານເຂົ້າຮ່ວມ. ໃນພິທີໄດ້ສະຫຼຸບຕີລາຄາສະພາບການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ໃນໄລຍະ 1 ປີຜ່ານມາ. ກຳມະບານຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງອຸດົມໄຊ ເປັນຮາກຖານເອກະລາດ ສາຍຕັ້ງພາຍໃຕ້ການຊີ້ນຳນຳພາຂອງຄະນະພັກພະແນກອຸດສາຫະກຳ ແລະ ການຄ້າ ສາຍຂວາງຂຶ້ນກັບສະຫະພັນກຳມະບານແຂວງ, ມີຄະນະປະທານກຳມະບານຮາກຖານຫ້າສະຫາຍ, ສະມາຊິກກຳມະບານທັງໝົດ 91 ສະຫາຍ, ຍິງ 27 ສະຫາຍ. ຜ່ານການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ, ສາມາດຕີລາຄາເປັນເຈົ້າການຝຶກຝົນຫຼໍ່ຫຼອມທາງດ້ານການເມືອງແນວຄິດ ບັນລຸໄດ້ 92.31 ສ່ວນຮ້ອຍ, ເປັນເຈົ້າການປະຕິບັດກົດໝາຍ ແລະ ລະບຽບການຂອງລັດ ບັນລຸໄດ້ 93.31 ສ່ວນຮ້ອຍ, ເປັນເຈົ້າການພັດທະນາຕົນເອງ ແລະ ການຈັດຕັ້ງ ບັນລຸໄດ້ 93.15 ສ່ວນຮ້ອຍ, ເປັນເຈົ້າການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ ບັນລຸໄດ້ 92.25 ສ່ວນຮ້ອຍ, ເປັນເຈົ້າການປະຕິບັດໜ້າທີ່ວິຊາສະເພາະຢ່າງປະດິດສ້າງ ບັນລຸໄດ້ 92.45 ສ່ວນຮ້ອຍ. ຈາກການປະເມີນ ແລະ ຕີລາຄາໃນການຈັດຕັ້ງປະຕິບັດ ເຫັນວ່າບັນລຸຕາມມາດຖານເງື່ອນໄຂ, ສາມາດຢັ້ງຢືນຫ້າເປັນເຈົ້າ ໃຫ້ແກ່ກຳມະບານຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງອຸດົມໄຊ ປະຈຳປີ 2025. ໃຫ້ກຽດມອບໃບຢັ້ງຢືນການປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ໂດຍສະຫາຍ ນາງ ທຸມມາ ປັນຍາສິດ. ພິທີຈັດຂຶ້ນໃນວັນທີ 26 ມີນາ 2026 ໂດຍການເປັນປະທານຂອງສະຫາຍ ນາງ ມະນີຈັນ ວິໄລຈິດ ຫົວໜ້າຄະນະໂຄສະນາອົບຮົມແຂວງອຸດົມໄຊ, ມີຄະນະພັກ ແລະ ສະມາຊິກພັກໃໝ່ເຂົ້າຮ່ວມ. ເອກະສານທີ່ນຳມາເຊື່ອມຊຶມປະກອບມີ ເສີມຂະຫຍາຍມູນເຊື້ອຂອງພັກ, ຍົກສູງຄວາມສາມາດນຳພາຂອງພັກ, ຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ ແລະ ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ພາຍໃນພັກ. ທັງນີ້ກໍເພື່ອແນໃສ່ເຮັດໃຫ້ສະມາຊິກພັກຮັບຮູ້ເຂົ້າໃຈກ່ຽວກັບການກຳເນີດ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ, ເຂົ້າໃຈກ່ຽວກັບມູນເຊື້ອ ແລະ ວິທີການຕົ້ນຕໍໃນການເສີມຂະຫຍາຍມູນເຊື້ອອັນສະຫງ່າອົງອາດຂອງພັກປະຊາຊົນປະຕິວັດລາວ. ບົນພື້ນຖານຄວາມຮັບຮູ້ເຂົ້າໃຈດັ່ງກ່າວນັ້ນ ເຮັດໃຫ້ສະມາຊິກພັກມີຄວາມເອກອ້າງທະນົງໃຈ ແລະ ພ້ອມກັນເປັນເຈົ້າການເສີມຂະຫຍາຍມູນເຊື້ອຂອງພັກໃຫ້ນັບມື້ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ທັງແມ່ນພື້ນຖານໃຫ້ແກ່ການຝຶກຝົນຄຸນສົມບັດ ແລະ ການກະທຳຕົວຈິງຂອງພະນັກງານ, ສະມາຊິກພັກ, ສ່ອງແສງເຖິງຄວາມສາມາດໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ. ເນື່ອງໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ໃນວັນທີ 26 ມີນາ 2026 ໂດຍການເປັນປະທານຂອງສະຫາຍ ສຸກສະໄບ ວິໄລທອງ ເລຂາຄະນະບໍລິຫານງານຊາວໜຸ່ມເມືອງ, ມີເລຂາຊາວໜຸ່ມໂຮງຮຽນ, ຄູອາຈານ, ພາກສ່ວນກ່ຽວຂ້ອງ ແລະ ມະຫາຊົນກ້າວໜ້າເຂົ້າຮ່ວມ ເພື່ອສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ, ທັງເປັນການສ້າງໃຫ້ສະມາຊິກຊາວໜຸ່ມປະຊາຊົນປະຕິວັດລາວກາຍເປັນນັກຮຽນດີ, ຮຽນເກັ່ງ, ເປັນຜູ້ສືບທອດທີ່ດີໃຫ້ແກ່ປະເທດຊາດໃນອະນາຄົດ, ໂດຍອີງຕາມກົດລະບຽບຂອງຊາວໜຸ່ມປະຊາຊົນປະຕິວັດລາວ, ກໍຄືຄວາມຮຽກຮ້ອງຕ້ອງການສະເພາະໜ້າ ແລະ ຍາວນານຂອງການປະຕິວັດ, ພ້ອມທັງອີງໃສ່ຄວາມຕື່ນຕົວຂອງມະຫາຊົນຜູ້ທີ່ມີຜົນງານດີເດັ່ນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະພັດທະນາດ້ານການສຶກສາຮ່ຳຮຽນຕ່າງໆ. ໃນພິທີ ສະຫາຍ ແກ້ວບຸນປັນ ລາຊະສານ ຮອງເລຂາຄະນະບໍລິຫານງານຊາວໜຸ່ມເມືອງຊົນນະບູລີ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງສະຫວັນນະເຂດ ວ່າດ້ວຍອະນຸມັດຮັບຮອງເອົາມະຫາຊົນກ້າວໜ້າ ເຂົ້າເປັນສະມາຊິກຊາວໜຸ່ມເຍົາວະຊົນ ແລະ ອະນຸຊົນທັນວາ, ເຫັນດີອະນຸມັດຮັບຮອງເອົາມະຫາຊົນກ້າວໜ້າ ເຂົ້າເປັນສະມາຊິກຊາວໜຸ່ມເຍົາວະຊົນ ແລະ ອະນຸຊົນທັນວາ ມີຈຳນວນ 11 ໂຮງຮຽນ, ມີມະຫາຊົນກ້າວໜ້າທັງໝົດ 616 ນ້ອງ, ຍິງ 333 ນ້ອງ, ອະນຸຊົນ 188 ນ້ອງ, ຍິງ 96 ນ້ອງ, ເຍົາວະຊົນ 234 ນ້ອງ, ຍິງ 120 ນ້ອງ ແລະ ຊາວໜຸ່ມ 194 ນ້ອງ, ຍິງ 117 ນ້ອງ. ໃນວັນທີ 27 ມີນາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໄດ້ມີຫຼາຍພາກສ່ວນສືບຕໍ່ມອບເງິນ ແລະ ເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໃນນັ້ນ ບໍລິສັດ ສີສົມບັດ ເຊົ່າສິນເຊື່ອຈຳກັດ ຮ່ວມກັບພັດຕາຄານເຊັນພິລາ ມອບເງິນຈຳນວນ 400 ລ້ານກີບ, ເຊິ່ງມອບໂດຍທ່ານ ໄຊມອນ ພິລະວົງ ຮອງປະທານບໍລິສັດ ສີສົມບັດ ເຊົ່າສິນເຊື່ອຈຳກັດ. ນອກຈາກນີ້ກໍມີສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ມອບເງິນສົດ 100 ລ້ານກີບ ແລະ ອຸປະກອນເຄື່ອງໃຊ້ເຊັ່ນ ຜ້າຫົ່ມ ແລະ ກະເບື້ອງ ລວມມູນຄ່າທັງໝົດ 200 ລ້ານກີບ, ມອບໂດຍທ່ານ ມານະຈິດ ຟອງສຸວັນ ຮອງປະທານສະມາຄົມນັກທຸລະກິດນະຄອນຫຼວງວຽງຈັນ. ພ້ອມກັນນີ້, ສູນກາງສະຫະພັນແມ່ຍິງລາວຍັງໄດ້ມອບເງິນ 50 ລ້ານກີບ, ເຊິ່ງມອບໂດຍທ່ານນາງ ທຳມາ ເພັດມີໄຊ ຮອງປະທານສູນກາງສະຫະພັນແມ່ຍິງລາວ, ໂດຍການກ່າວຮັບຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໂອກາດນີ້ ທ່ານນາງ ວິໄລວອນ ຈັນທະລາຕີ ໄດ້ກ່າວສະແດງຄວາມຂອບໃຈຕໍ່ການຊ່ວຍເຫຼືອໃນຄັ້ງນີ້, ພ້ອມທັງໄດ້ແຈ້ງໃຫ້ຮູ້ເຖິງສະພາບ ແລະ ຜົນເສຍຫາຍຂອງພາຍຸໝາກເຫັບທີ່ເກີດຂຶ້ນໃນວັນທີ 22 ມີນາທີ່ຜ່ານມາ, ເຊິ່ງມີສອງເມືອງທີ່ໄດ້ຮັບຜົນກະທົບຄື ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ໃນນັ້ນ ເມືອງສີໂຄດຕະບອງແມ່ນໄດ້ຮັບຜົນກະທົບຫຼາຍກວ່າໝູ່, ຈຳນວນ 10 ບ້ານ 5,500 ກວ່າຄອບຄົວ. ຜົນເສຍຫາຍແມ່ນມີເຮືອນປະຊາຊົນ, ໂຮງຮຽນ, ຫ້ອງການ ແລະ ວັດຈຳນວນໜຶ່ງ. ພາຍຫຼັງມີສະພາບດັ່ງກ່າວ, ການນຳຂັ້ນສູງນະຄອນຫຼວງ ແລະ ເມືອງ ໄດ້ລົງໃຫ້ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ ແລະ ກໍໄດ້ມີຫຼາຍພາກສ່ວນທັງພາກລັດເອກະຊົນ ໄດ້ມາມອບເງິນຂອງອຸປະໂພກບໍລິໂພກ ເພື່ອຊ່ວຍເຫຼືອປະຊາຊົນ ກໍຄືຄອບຄົວໄດ້ຮັບຜົນກະທົບ. ສຳລັບຂໍ້ຫຍຸ້ງຍາກແມ່ນບັນຫາໄຟຟ້າ, ນ້ຳປະປາ ຍັງບໍ່ສາມາດນຳໃຊ້ໄດ້ເປັນປົກກະຕິ, ອຸປະກອນເປັນຕົ້ນ ກະເບື້ອງຂາດຕະຫຼາດ ແລະ ບາງຄອບຄົວຍັງຂາດແຮງງານໃນການສ້ອມແປງເຮືອນຊານທີ່ຢູ່ອາໄສ.